ກອນເຮົາກໍໜ້າຈະມີມີດ ມີດຕັດເນາະ ສອງຢ່າງນີ້ເນາະ. ເຮົາເລີ່ມແລ້ວເນາະ ຈັບໜັງຂຶ້ນມາແບບນີ້ກ່ອນເນາະ ເຮົາອາດຈະໃຊ້ມີດເພື່ອປາດໜັງໃຫ້ມັນເປັນຮູແບບນີ້ເນາະ. ຈາກນັ້ນກະມີດຕັດ ຕັດລົງຫ້ອມ ຈະສັງເກດວ່າໜັງກົບມັນກໍຈະເປັນແບບນີ້ເນາະ. ສຳຄັນ ບັດຕໍ່ໄປເຮົາຕ້ອງໄດ້ເນາະ ເລັມຕາມນີ້ເນາະ ເພື່ອວ່າໃຫ້ເຮົາສາມາດປ້ອນມືເຂົ້າໄປໄດ້. ໂອເຄ ເຮົາສາມາດປ້ອນມືເຂົ້າໄປໄດ້ແບບນີ້ ເຮົາກໍສາມາດຈີກອອກໄປເນາະ ຈີກໄປທັງສອງຂ້າງ ທັງສອງຂ້າງ. ພະຍາຍາມໃຫ້ມືເຮົາເຂົ້າມາຢູ່ຂ້າງຫຼັງໂຕກົບແບບນີ້ໃຫ້ໄດ້ເນາະ ເຫັນບໍ່? ມືເຂົ້າມາຫຼັງໂຕກົບແບບນີ້ເນາະ ແລ້ວກໍດຶງເລີຍ ດຶງເນາະ. ອັນນີ້ມາທາງຂ້າງເນາະ ຕົວນີ້ຈະຍາກໜ້ອຍໜຶ່ງສຳລັບມືໃໝ່ເນາະ. ກົບມັນກໍຈະໜຽວ ມັນກໍຈະມື່ນ ໃຫ້ເຮົາດຶງໜ້ອຍໜຶ່ງຂ້າງໆ ດຶງປຶບເນາະ ຂາມັນຈະເລີ່ມອອກມາແບບນີ້ ເຮົາກໍສາມາດເອົາມືເກາະເນາະ ເຊັ່ນດຽວກັບຝັ່ງນີ້ ເຮົາກໍດຶງປຶບໜ້ອຍໜຶ່ງ ໃຫ້ຂາມັນອອກມາ ໃຊ້ຜ້າຊ່ອຍກໍໄດ້ເນາະ. ດຶງຂາມັນອອກມາ ໂອເຄ. ສ່ວນຫົວມັນຈະຍາກໜ້ອຍໜຶ່ງເນາະ ເຮົາຈຳເປັນຕ້ອງໄດ້ໃຊ້ຜ້າຊ່ອຍ ເພາະມັນມື່ນ ດຶງ ມັນອາດຈະບໍ່ງາມແຖວນີ້ ອາດຈະ ດຶງອອກ ມັນກໍຈະເປັນແບບນີ້ເນາະ ກົບເຮົາກໍຈະໄດ້ເປັນກົບແບບນີ້ລະ ສ່ຳນີ້ກໍຖືວ່າສຳເລັດເນາະ ການຂົ້ວກົບງ່າຍໆເນາະ ພໍ່ບ້ານມືໃໝ່ ຂອບໃຈ.